Hello everyone, and how are you? For me, I'm very well. And today I have a time to meet you with a very new lesson. Okay, so today lesson we gonna talk more about asking and giving direction. Okay, so welcome back to my channel, We Learn Languages. Lesson 85, Asking and Giving Directions. Giving and Following Direction. ໄປຊື່ໆ ແລ້ວລ້ຽວຊ້າຍຢູ່ໄຟແດງ. ໄປຊື່ໆ ແລ້ວລ້ຽວຊ້າຍຢູ່ໄຟແດງ. Go straight, then turn left at the traffic light. ໄປຊື່ໆ ແລ້ວລ້ຽວຊ້າຍຢູ່ໄຟແດງ. Go straight, then turn left at the traffic light. ໄປຊື່ໆ go straight ແລ້ວ then ລ້ຽວຊ້າຍ turn left ຢູ່ໄຟແດງ at the traffic light ໄຟແດງ traffic light ຕົງໄປ ແລ້ວລ້ຽວຂວາທີ່ໄຟແດງ. ຕົງໄປ ແລ້ວລ້ຽວຂວາທີ່ໄຟແດງ. Go straight, then turn right at the traffic light. ຕົງໄປ ແລ້ວລ້ຽວຂວາທີ່ໄຟແດງ. Go straight, then turn right at the traffic light. ຕົງໄປ go straight ແລ້ວ then ລ້ຽວຂວາ turn right ທີ່ໄຟແດງ at the traffic light. ໄປຊື່ໆ ຜ່ານໄຟແດງທີໜຶ່ງ ແລ້ວລ້ຽວຊ້າຍຢູ່ໄຟແດງທີສອງ. ໄປຊື່ໆ ຜ່ານໄຟແດງທີໜຶ່ງ ແລ້ວລ້ຽວຊ້າຍຢູ່ໄຟແດງທີສອງ. Go straight past the first traffic light and then turn left at the second traffic light. ໄປຊື່ໆ ຜ່ານໄຟແດງທີໜຶ່ງ ແລ້ວລ້ຽວຊ້າຍຢູ່ໄຟແດງທີສອງ. Go straight past the first traffic light and then turn left at the second traffic light. ໄປຊື່ໆ go straight ຜ່ານ pass ໄຟແດງທີໜຶ່ງ the first traffic light ແລ້ວ and then ລ້ຽວຊ້າຍ turn left ຢູ່ໄຟແດງທີສອງ at the second traffic light. ຕົງໄປ ແລ້ວລ້ຽວຂວາຢູ່ສະຖານີລົດເມ. ຕົງໄປ ແລ້ວລ້ຽວຂວາຢູ່ສະຖານີລົດເມ. Go straight and then turn right at the bus station. ຕົງໄປ ແລ້ວລ້ຽວຂວາຢູ່ສະຖານີລົດເມ. Go straight and then turn right at the bus station. ຕົງໄປ go straight ແລ້ວລ້ຽວຂວາ and then turn right ຢູ່ສະຖານີລົດເມ at the bus station. ໄປຊື່ໆ ແລ້ວລ້ຽວຂວາຢູ່ຖະໜົນລ້ານຊ້າງ. ໄປຊື່ໆ ແລ້ວລ້ຽວຂວາຢູ່ຖະໜົນລ້ານຊ້າງ. Go straight and then turn right at Lan Xang Road. ໄປຊື່ໆ ແລ້ວລ້ຽວຂວາຢູ່ຖະໜົນລ້ານຊ້າງ. Go straight and then turn right at Lan Xang Road. ໄປຊື່ໆ go straight ແລ້ວລ້ຽວຂວາ and then turn right ຢູ່ຖະໜົນລ້ານຊ້າງ at Lan Xang Road. ລ້ຽວຊ້າຍຢູ່ສີ່ແຍກ ແລ້ວໄປຊື່ໆ. ລ້ຽວຊ້າຍຢູ່ສີ່ແຍກ ແລ້ວໄປຊື່ໆ. Turn left at the intersection and then go straight. ລ້ຽວຊ້າຍຢູ່ສີ່ແຍກ ແລ້ວໄປຊື່ໆ. Turn left at the intersection and then go straight. ລ້ຽວຊ້າຍ turn left ຢູ່ສີ່ແຍກ at the intersection ແລ້ວໄປຊື່ໆ and then go straight. Vocabulary ບໍລິການ ບໍລິການ service ບໍລິການ service ຈອງປີ້ລົດເມ ຈອງປີ້ລົດເມ to book a bus ticket ຈອງປີ້ເຮືອບິນ ຈອງປີ້ເຮືອບິນ to book a plane ticket ຈອງປີ້ລົດເມ ຈອງປີ້ເຮືອບິນ to book a bus ticket to book a plane ticket. ຄ່າໂດຍສານ ຄ່າໂດຍສານ fare. ຄ່າໂດຍສານ fare. ລົດປະຈຳທາງ ລົດປະຈຳທາງ ຫຼື ລົດເມ ລົດເມ bus. ລົດປະຈຳທາງ ລົດເມ bus. ລົດແທັກຊີ ລົດແທັກຊີ taxi. ລົດຕຸກຕຸກ ລົດຕຸກຕຸກ ຕຸກຕຸກ three wheeled vehicle. ລົດຕຸກຕຸກ ຕຸກຕຸກ or three wheel vehicle. ລົດສາມລໍ້ ລົດສາມລໍ້ trishaw. ລົດສາມລໍ້ trishaw. Short conversation. ນາລີ ຢູ່ເຂດນີ້ມີສະຖານີຕຳຫຼວດບໍ່? ຢູ່ເຂດນີ້ມີສະຖານີຕຳຫຼວດບໍ່? Is there a police station in this area? ຢູ່ເຂດນີ້ມີສະຖານີຕຳຫຼວດບໍ່? Is there a police station in this area? ຢູ່ເຂດນີ້ in this area. ມີ there is. ສະຖານີຕຳຫຼວດ police station. ເດວິດ ມີແຫຼະ ແຕ່ວ່າມັນຢູ່ໄກຈາກນີ້ຫຼາຍ. ມີແຫຼະ ແຕ່ວ່າມັນຢູ່ໄກຈາກນີ້ຫຼາຍ. Yes, but it's very far from here. ມີແຫຼະ ແຕ່ວ່າມັນຢູ່ໄກຈາກນີ້ຫຼາຍ. Yes, but it's very far from here. ມີແຫຼະ yes. ແຕ່ວ່າ but. ມັນຢູ່ it is. ໄກ far. ຈາກນີ້ from here. ຫຼາຍ very. ນາລີ ຢູ່ໃສ ຂ້ອຍຍ່າງໄປເຖິງບໍ່? ຢູ່ໃສ ຂ້ອຍຍ່າງໄປເຖິງບໍ່? Where can I walk there? ຢູ່ໃສ ຂ້ອຍຍ່າງໄປເຖິງບໍ່? Where can I walk there? ຢູ່ໃສ where. ຂ້ອຍ I. ຍ່າງ walk. ໄປເຖິງ ໄປເຖິງ it mean reach there. Okay, ໄປເຖິງ reach there. ເດວິດ ຢູ່ທິດຕາເວັນອອກສຽງເໜືອຈາກນີ້. ຢູ່ໃກ້ກັບໂຮງຮຽນ ABC. ຍ່າງໄປກໍຮອດ, ແຕ່ວ່າຕ້ອງໃຊ້ເວລາປະມານເຄິ່ງຊົ່ວໂມງ. ຢູ່ທິດຕາເວັນອອກສຽງເໜືອຈາກນີ້. ຢູ່ໃກ້ກັບໂຮງຮຽນ ABC. ຍ່າງໄປກໍຮອດ, ແຕ່ວ່າຕ້ອງໃຊ້ເວລາປະມານເຄິ່ງຊົ່ວໂມງ. It's northeast of here, near ABC School, and you can walk there, but it takes about half an hour. ຢູ່ທິດຕາເວັນອອກສຽງເໜືອຈາກນີ້, ຢູ່ໃກ້ກັບໂຮງຮຽນ ABC. ຍ່າງໄປກໍຮອດ, ແຕ່ວ່າຕ້ອງໃຊ້ເວລາປະມານເຄິ່ງຊົ່ວໂມງ. It's northeast of here, near ABC School, and you can walk there, but it takes about half an hour. ຢູ່ທິດຕາເວັນອອກສຽງເໜືອຈາກນີ້. ຢູ່ທິດຕາເວັນອອກສຽງເໜືອ it mean it's northeast. ຈາກນີ້ of here. ຢູ່ໃກ້ກັບ it mean near. ໂຮງຮຽນ ABC, ABC School. ຍ່າງໄປກໍຮອດ it mean you can walk there. ຍ່າງໄປກໍຮອດ it mean you can walk. Okay, ຍ່າງ it mean walk. ໄປກໍຮອດ it mean you can reach there. Okay, ຍ່າງໄປກໍຮອດ it mean you can reach there. ແຕ່ວ່າ but ຕ້ອງໃຊ້ເວລາ ຕ້ອງໃຊ້ເວລາ it mean take time. Okay, ປະມານ about. ເຄິ່ງຊົ່ວໂມງ half an hour. ນາລີ ຄັນຊັ້ນ ຂ້ອຍຈະໄປທາງລົດ. ຄ່າລົດເທົ່າໃດ ເຈົ້າຮູ້ບໍ່? ຄັນຊັ້ນ ຂ້ອຍຈະໄປທາງລົດ. ຄ່າລົດເທົ່າໃດ ເຈົ້າຮູ້ບໍ່? Well, I'll go by bus. How much is the fare? Do you know? ຄັນຊັ້ນ ຂ້ອຍຈະໄປທາງລົດ. ຄ່າລົດເທົ່າໃດ ເຈົ້າຮູ້ບໍ່? Well, I'll go by bus. How much is the fare? Do you know? ຄັນຊັ້ນ Well, ຂ້ອຍຈະໄປ I will go ທາງລົດ by bus. ຄ່າລົດເທົ່າໃດ How much is the fare? ຄ່າລົດ mean the fare. ເທົ່າໃດ How much? ເຈົ້າຮູ້ບໍ່ Do you know? David, ລົດເມ 10,000 ກີບ, ລົດແທັກຊີ 20,000 ກີບ ແລະ ລົດຕຸກໆ 15,000 ກີບ. ລົດເມ 10,000 ກີບ, ລົດແທັກຊີ 20,000 ກີບ ແລະ ລົດຕຸກໆ 15,000 ກີບ. By bus, it is 10,000 kip. By taxi, it is 20,000 kip. And by tuk-tuk, it is 15,000 kip. ລົດເມ 10,000 ກີບ, ລົດແທັກຊີ 20,000 ກີບ ແລະ ລົດຕຸກໆ 15,000 ກີບ. By bus, it is 10,000 kip. By taxi, it is 20,000 kip. And by tuk-tuk, it is 15,000 kip. ນາລີ ຂອບໃຈຫຼາຍໆເດີ້. ຂອບໃຈຫຼາຍໆເດີ້. Thank you very much. David ດ້ວຍຄວາມຍິນດີ. ດ້ວຍຄວາມຍິນດີ. With pleasure. ດ້ວຍ mean with. ຄວາມຍິນດີ. Pleasure. Note and practice. Point number one. ຖາມຄ່າໂດຍສານ. Asking about the fare to. ຄ່າລົດແທັກຊີໄປທ່າເຮືອເທົ່າໃດ? ຄ່າລົດແທັກຊີໄປທ່າເຮືອເທົ່າໃດ? How much does a taxi cost to ທ່າເຮືອ? ຄ່າ it mean cost. ລົດແທັກຊີ it mean a taxi. ໄປທ່າເຮືອ to ທ່າເຮືອ ເທົ່າໃດ? How much? ຄ່າເຮືອບິນໄປເມືອງຫຼວງພະບາງເທົ່າໃດ? ຄ່າເຮືອບິນໄປເມືອງຫຼວງພະບາງເທົ່າໃດ? How much does a flight cost to ຫຼວງພະບາງ? ຄ່າ cost. ເຮືອບິນ flight. ໄປເມືອງຫຼວງພະບາງ to ຫຼວງພະບາງ ເທົ່າໃດ? How much? Point number two. ຈອງປີ້ລົດ, ຈອງປີ້ຍົນ, ຈອງປີ້ລົດໄຟ. Make a reservation for. ຂ້ອຍຢາກຈອງປີ້ລົດເມໄປເມືອງປາກຊັນສອງປີ້. ຂ້ອຍຢາກຈອງປີ້ລົດເມໄປເມືອງປາກຊັນສອງປີ້. I want to book two bus tickets to Paksan. ຂ້ອຍຢາກ I want ຈອງ to book ປີ້ລົດເມ bus tickets ໄປເມືອງປາກຊັນ to Paksan ສອງປີ້ two tickets. ຖ້ານາງແມຣີຢາກຈອງປີ້ເຮືອໄປທ່ຽວຖ້ຳຕິ່ງ. ຖ້ານາງແມຣີຢາກຈອງປີ້ເຮືອໄປທ່ຽວຖ້ຳຕິ່ງ. Mrs. Mary want to book a boat ticket to visit ຖ້ຳຕິ່ງ Cave. ທ່ານນາງແມຣີ Mrs. Mary ຢາກ want ຈອງປີ້ເຮືອ to book a boat ticket ໄປທ່ຽວ to visit ຖ້ຳຕິ່ງ ຖ້ຳຕິ່ງ Cave. Okay, so my lesson come to the end right now, and I would like to say thank to all of you who use my video lesson. Okay, please subscribe my channel. if you want to learn more and more lesson. Bye bye. See you next time.